ໜ່ວຍພັກພະແນກຍຸຕິທຳແຂວງຜົ້ງສາລີ ທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງສະໄໝທີ 6 ຮອບທີ 2. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມຂອງພະແນກຍຸຕິທຳແຂວງ ໂດຍການເປັນປະທານຂອງສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ. ຮ່ວມໃນກອງປະຊຸມມີຄະນະພັກ, ຄະນະພະແນກ, ຄະນະຮັບຜິດຊອບ, ບຸກຄະລາກອນຂັ້ນແຂວງ ຕະຫຼອດຮອດພະນັກງານສະມາຊິກພັກພາຍໃນພະແນກເຂົ້າຮ່ວມ. ສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ສະຫາຍ ຈັນສະໝອນ ຄຸນນະເລີດ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ກໍໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ. ໃນນີ້, ສະຫາຍໄດ້ຍົກໃຫ້ເຫັນຈຸດດີຈຸດອ່ອນ, ບາງບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີທີ່ຜ່ານມາ ແລະ ຄາດໝາຍສູ້ຊົນຈຸດສຸມທີ່ຈະສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ຊຶ່ງບາງຕອນສະຫາຍໄດ້ລາຍງານວ່າ, ຄະນະພັກໄດ້ນຳເອົາມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ, ມະຕິກອງປະຊຸມໃຫຍ່ສະໄໝທີ 11 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຂອງໜ່ວຍພັກພະແນກຍຸຕິທຳແຂວງ ສະໄໝທີ 5 ມາຈັດຕັ້ງເຜີຍແຜ່, ເຊື່ອມຊຶມໃຫ້ສະມາຊິກພັກ, ພະນັກງານລັດຖະກອນ ພ້ອມທັງຫັນມາເປັນແຜນດຳເນີນງານໂຄງການອັນລະອຽດ ແລະ ນຳພາຈັດຕັ້ງປະຕິບັດຕາມພາລະບົດບາດຄວາມຮັບຜິດຊອບຂອງຕົນ, ຊຶ່ງໄດ້ນຳພາສະມາຊິກພັກ, ພະນັກງານລັດຖະກອນ ເຄື່ອນໄຫວປະຕິບັດແນວທາງແຜນນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ ໃຫ້ປາກົດຜົນເປັນຈິງ. ຄະນະໜ່ວຍພັກໄດ້ເອົາໃຈໃສ່ ແລະ ຖືສຳຄັນວຽກງານການເມືອງ, ນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ດ້ວຍການນຳພາຈັດຕັ້ງຮ່ຳຮຽນ ແລະ ເຊື່ອມຊຶມເອກະສານຕ່າງໆຂອງພັກວາງອອກໃນແຕ່ລະໄລຍະເປັນປົກກະຕິ. ສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ ໃຫ້ມີນ້ຳໃຈຮັກຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ໜ່ວຍພັກພະແນກຍຸຕິທຳແຂວງເປັນໜ່ວຍພັກເອກະລາດ ຂຶ້ນກັບຄະນະປະຈຳພັກແຂວງ, ໄດ້ຮັບການເລືອກຕັ້ງໃນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງໜ່ວຍພັກພະແນກຍຸຕິທຳແຂວງ ໃນຄັ້ງວັນທີ 20 ມິຖຸນາ 2020 ຕາມການຮັບຮອງຂອງຄະນະພັກຂັ້ນເທິງ, ມີຈຳນວນຄະນະພັກສາມສະຫາຍ, ຍິງໜຶ່ງສະຫາຍ. ໃນນີ້, ສະຫາຍເລຂາໜ່ວຍພັກໄດ້ເຂົ້າຮັບອຸດໜູນບຳນານ ແລະ ແຕ່ງຕັ້ງເລຂາໜ່ວຍພັກຜູ້ໃໝ່ໃນວັນທີ 18 ຕຸລາ 2024. ປັດຈຸບັນມີສະມາຊິກພັກຈຳນວນ 27 ສະຫາຍ, ຍິງ 10 ສະຫາຍ, ສຳຮອງສອງສະຫາຍ, ຍິງໜຶ່ງສະຫາຍ. ໃນນີ້ເລຂາໜ່ວຍພັກໜຶ່ງສະຫາຍ, ຮອງເລຂາໜ່ວຍພັກໜຶ່ງສະຫາຍ, ກຳມະການໜ່ວຍພັກໜຶ່ງສະຫາຍ, ຍິງໜຶ່ງສະຫາຍ ແລະ ຮອງປະທານກວດກາໜຶ່ງສະຫາຍ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນແລກປ່ຽນໃສ່ຮ່າງບົດລາຍງານການເມືອງທັງສອງພາກ ເພື່ອເຮັດໃຫ້ຮ່າງດັ່ງກ່າວມີເນື້ອໃນສົມບູນ ແລະ ຄົບຖ້ວນ. ໃນກອງປະຊຸມຍັງໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງໜ່ວຍພັກຕື່ມອີກ. ຈາກນັ້ນ, ຄະນະຮັບຜິດຊອບບຸກຄະລາກອນຂັ້ນແຂວງໄດ້ມີຄຳເຫັນ ແລະ ຜ່ານມາດຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງຄະນະພັກຊຸດໃໝ່, ພ້ອມທັງແນະນຳວິທີການປ່ອນບັດ ແລະ ໃຊ້ສິດປະຊາທິປະໄຕ, ປ່ອນບັດທາບທາມບຸກຄະລາກອນຂອງໜ່ວຍພັກພະແນກຍຸຕິທຳແຂວງຜົ້ງສາລີ ຮອບທີ 2 ຢ່າງເປັນທາງການ.